ໂອເຄ ມາຖ່າຍວ່າບໍ່ໄດ້ອັບເດດດົນຫັ້ນນະ ຫຼັງຈາກເຈີປາກເຊ ເຈີນ້ຳຖ້ວມໜັກໄປ ໄດ້ຍ້າຍບ່ອນລ້ຽງປາໃໝ່ ເຫັນວ່າດົນແລ້ວບໍ່ໄດ້ອັບເດດ ກໍເລີຍມາຖ່າຍອັບເດດເລີຍຊະ. ໜ້າຈະເປັນຄລິບທຳອິດທີ່ຖ່າຍຢູ່ບ່ອນລ້ຽງປາໃໝ່. ກໍຖືວ່າປ່ຽນສູດມາໃຊ້ສູດຈຸລິນຊີຖາວອນນັ້ນແຫຼະ. ສູດນ້ຳຂຽວຄໍເລຣາເຮັດຍາກຫຼາຍ ບໍ່ໄຫວ. ແຕ່ແຮງຄູ່ມື້ນີ້ ຄັນຖ້າວ່າເຂົ້າຮຽນປົກກະຕິແລ້ວແຮງຍາກ ບໍ່ຄ່ອຍມີເວລາ ຈັກເກືອ ຈັກຂະຫຍາຍ ຂະຫຍາຍຕອນເຊົ້າ ເກືອຕອນແລງ. ກະຍັງຫຼາຍປົກກະຕິ. ໃຜທີ່ສົນໃຈ ໃຜທີ່ຢູ່ໃນຂັ້ນເລີ່ມຕົ້ນຂອງການລ້ຽງປາ ແນະນຳເລີຍ ຄັນຢາກລ້ຽງປາຫຼິ້ນໆ ຫາກແບບຢາກເພາະນຳ ບໍ່ເຖິງບໍ່ຂາຍກໍໄດ້ ເຮັດປະມານຄືຂ້ອຍນີ້ກະຫຼາຍຢູ່ ທັງປາຫາງຍູງ ແລະ ປາກັດນີ້ ແນມຫາເລື່ອງອາຫານກ່ອນ ແລ້ວຈຶ່ງຄ່ອຍເວົ້າເຖິງການຊິລ້ຽງປາ ເປັນອ່າງ ເປັນບໍ່ ເປັນຖັງ ຈຳນວນຫຼາຍນະ. ຂອງຂ້ອຍກະຫຼາຍພໍ ກໍບໍ່ໄດ້ຫຼາຍປານໃດອະ ເຊົາລະ ບໍ່ຢາກຂາຍເລີຍ ຍາກຫຼາຍ ຍາກ ເຮົາກໍຂາຍຮຽນ ບໍ່ຄ່ອຍມີເວລາ. ລ້ຽງແບບໃຈຮັກເອົາ. ຖືວ່າອັບເດດ ຂໍຖ່າຍຮູບກ່ອນຈົບ ຊຶບ. ຈຶບ ຈຶບ ໂອເຄ ຈຶບ.